ທ່ານຜູ້ຊົມ, ປີນີ້ການຜະລິດເຂົ້າໃນໂຄງການສົ່ງເສີມການປູກເຂົ້າແບບຍືນຍົງຂອງບໍລິສັດເບຍລາວ ສາມາດບັນລຸຜົນຜະລິດໄດ້ 2,500 ໂຕນ. ໃນອາທິດຜ່ານມາ, ບໍລິສັດເບຍລາວຈຳກັດ ນຳໂດຍທ່ານ ສິດທິໄຊ ເກດຕະວົງ ອຳນວຍການຝ່າຍກິດຈະກຳອົງກອນ, ສັງຄົມ ແລະ ຄວາມຍືນຍົງ ຂອງບໍລິສັດເບຍລາວຈຳກັດ ໄດ້ນຳພາສື່ມວນຊົນລົງໄປຕິດຕາມການເກັບກ່ຽວເຂົ້ານາປີ ໃນໂຄງການສົ່ງເສີມການປູກເຂົ້າແບບຍືນຍົງຂອງບໍລິສັດເບຍລາວ ຢູ່ເຂດບ້ານໝາກຮຽວ ເມືອງປາກງື່ມ ນະຄອນຫຼວງວຽງຈັນ. ໃນປີນີ້, ໂຄງການແມ່ນສາມາດຂະຫຍາຍເນື້ອທີ່ການປູກເຂົ້າໄດ້ຫຼາຍກວ່າ 900 ເຮັກຕາ, ລະດົມເອົາກຸ່ມຊາວນາມາໄດ້ຫຼາຍກວ່າ 400 ຄອບຄົວ ແລະ ສາມາດເກັບກ່ຽວຜົນຜະລິດໄດ້ປະມານ 2,500 ໂຕນ. ສະເພາະນາຢູ່ບ້ານໝາກຮຽວ ເມືອງປາກງື່ມ ມີເນື້ອທີ່ແມ່ນ 15 ເຮັກຕາ, ແມ່ນການປູກເຂົ້າແບບອິນຊີ, ເຊິ່ງນອນຢູ່ໃນພື້ນທີ່ທີ່ໂຄງການສົ່ງເສີມການປູກເຂົ້າແບບຍືນຍົງ ເພື່ອສະໜອງເປັນວັດຖຸດິບໃນການຜະລິດເປັນເບຍລາວກຣີນຂອງບໍລິສັດເບຍລາວ. ການປູກເຂົ້າໃນປີນີ້ແມ່ນພົບກັບໄພທຳມະຊາດນ້ຳຖ້ວມ ສົ່ງຜົນເສຍຫາຍຫຼາຍກວ່າ 7 ເຮັກຕາ, ເຮັດໃຫ້ມີພຽງແຕ່ 8 ເຮັກຕາເທົ່ານັ້ນທີ່ສາມາດເກັບກ່ຽວຜົນຜະລິດໄດ້ ແລະ ໄດ້ຈຳນວນ 15 ໂຕນ. ລະດູຝົນປີນີ້ເນາະ ກໍຖືວ່າພວກເຮົາເດີນທາງມາຮອດເດືອນ 11 ເນາະ ກໍແມ່ນລະດູທີ່ພວກເຮົາເກັບກ່ຽວເນາະ ເຂົ້າຈະເປັນເຂົ້າໃນກຸ່ມຂອງບັນດາຊາວນາທີ່ປູກໃຫ້ບໍລິສັດເນາະ ເຊິ່ງເຮົາມີເນື້ອທີ່ທັງໝົດໃນກຸ່ມນີ້ 900 ເຮັກຕາ ແລະ ຜົນຜະລິດປີນີ້ຄາດຄະເນວ່າຈະໄດ້ຢູ່ 2,500 ໂຕນ ແລະ ໃນນັ້ນກໍມີ 400 ກວ່າຄອບຄົວທີ່ປະກອບສ່ວນໃນລະດູນີ້. ພິເສດ ນາທົ່ງນີ້ທີ່ຢູ່ທາງຫຼັງຂອງຂ້າພະເຈົ້ານີ້ເນາະ ແມ່ນນາອໍການິກ ເຊິ່ງມີເນື້ອທີ່ທັງໝົດນີ້ 15 ເຮັກຕາ ແລະ ປີນີ້ກະພວກເຮົາເຈີບັນຫາເນາະ ກໍຄືນ້ຳຖ້ວມໄປ 7 ເຮັກຕາ ແຕ່ 7 ເຮັກຕານີ້ ພວກເຮົາກໍສ່ວນທີ່ເຫຼືອກໍຍັງຢູ່ປະມານ 8 ເຮັກຕາ 8 ເຮັກຕານີ້ ຕອນນີ້ກໍເກັບກ່ຽວເກືອບຈະສຳເລັດເນາະ ກໍຄືຄາດຄະເນວ່າຈະໄດ້ຢູ່ຜົນຜະລິດປະມານ 15 ໂຕນນີ້ບໍ່ຫຼຸດ ແລະ ພິເສດປີນີ້ພວກເຮົາໄດ້ເອົາເປັດເນາະ ເອົາເປັດນ້ອຍມາລ້ຽງ ມາເພາະລ້ຽງ ເມື່ອອາຍຸມັນໄດ້ເກນ ພວກເຮົາໄດ້ປ່ອຍລົງນາໃຫ້ມັນໄປກຳຈັດວັດຊະພືດຕ່າງໆ ແລະກະແມງໄມ້ ບັນດາຫອຍຕ່າງໆເນາະ ວິທີນີ້ແມ່ນເຮົາເພິ່ງທຳມະຊາດ 100%. ໃນປີນີ້ ທາງໂຄງການແມ່ນໄດ້ນຳເອົາເປັດນ້ອຍຈຳນວນ 2,000 ໂຕມາເພາະລ້ຽງ ເມື່ອໄດ້ເກນອາຍຸກໍປ່ອຍລົງທົ່ງນາ ເພື່ອໃຫ້ກຳຈັດວັດຊະພືດ ແລະ ສັດຕູພືດຕ່າງໆ. ການລ້ຽງ ແລະ ປູກເຂົ້າໃນຮູບແບບນີ້ ຖ້າທຽບໃສ່ລະດູການທີ່ຜ່ານມາ ເຮັດໃຫ້ສາມາດຫຼຸດຜ່ອນແຮງງານ ແລະ ເວລາໃນການກຳຈັດວັດຊະພືດ ຖືໄດ້ວ່າເປັນແບບວິທີທີ່ມີປະສິດທິຜົນຫຼາຍ. ເຫັນໄດ້ຈາກສະມັດຕະພາບຂອງຮວງເຂົ້າແມ່ນດົກໜາ, ເມັດຫຼາຍດີ ແລະ ທົ່ງນາບ່ອນທີ່ປ່ອຍເປັດລົງໄປແມ່ນບໍ່ມີວັດຊະພືດ, ເຊິ່ງເປັນອີກວິທີການໜຶ່ງທີ່ໄດ້ສົ່ງເສີມວິທີການປູກເຂົ້າຕາມແບບແຜນການຜະລິດເຂົ້າອິນຊີ. ເປັດທີ່ພວກເຮົາທົດລອງໃນປັດຈຸບັນນີ້ ພວກເຮົາເອົາເປັດນ້ອຍມາປະມານ 2,000 ໂຕເນາະ, ເຊິ່ງ 2,000 ໂຕນີ້ຈະສາມາດກຳຈັດວັດຊະພືດຢູ່ໃນປະມານ 15 ເຮັກຕາທີ່ພວກເຮົາທົດລອງຢູ່ເນາະ ແລະ ລະດູແລ້ງທີ່ຈະມານີ້ເນາະ ພວກເຮົາກໍໄດ້ມີການກຽມການເປັນຢ່າງດີ, ເຊິ່ງຝຸ່ນທີ່ເຮົາໄດ້ຈາກເປັດຫັ້ນ ພວກເຮົາກໍມີການໝັກສາກ່ອນ, ໝັກສາກ່ອນ ແລ້ວກໍເອົາລົງມາຢາຍໃສ່ທົ່ງນາ ແລະ ໂຕນີ້ມັນຈະເປັນອີກວິທີການໜຶ່ງເນາະ ທີ່ຈະບໍ່ໃຊ້ປຸ໋ຍເຄມີ 100% ເຊິ່ງເປັນໄປຕາມມາດຕະຖານຂອງກະສິກຳຫັ້ນທີ່ເພິ່ນກຳນົດເນາະ. ປົກກະຕິພວກເຮົາກໍຈະເລີ່ມເນາະ ນາແຊງ ພວກເຮົາກໍເພື່ອໃຫ້ມັນທັນລະດູການ. ປີນີ້ພວກເຮົາໄດ້ມີການກຳນົດເນາະ ກຳນົດເນື້ອທີ່ທັງໝົດຈະຢູ່ໃນເກນປະມານ 600 ເຮັກຕາເນາະ ເພາະວ່າເຂົ້າທີ່ພວກເຮົາຜະລິດໄດ້ສອງສາມລະດູຜ່ານມານີ້ ມັນເຫຼືອລະ ເພາະວ່າມັນເຫຼືອ ເຫຼືອເຮົາເອົາໄປຕົ້ມເບຍກຣີນນີ້ມັນເຫຼືອແລ້ວເນາະ. ເພາະສະນັ້ນເຮົາຕ້ອງມີການກຳນົດເນື້ອທີ່ປູກຢ່າງຊັດເຈນ ແລະ ໄດ້ກຳນົດວິທີການປູກ. ໜຶ່ງ ວິທີການປູກທີ່ພວກເຮົາຈະນຳໃຊ້ ແລະ ຈະຕ້ອງໄດ້ຮັບຮອງເອົາຈາກພາກລັດເນາະ ກໍຄືການເຮັດນາປຽກສະຫຼັບແຫ້ງ ຫຼືວ່າພາສາອັງກິດເພິ່ນເອີ້ນ alternate wetting and drying ເຊິ່ງວິທີການນີ້ຈະເປັນການປະຢັດນ້ຳໄດ້ເຖິງ 30% ແລະ ເປັນການຫຼຸດຜ່ອນທາດເຮືອນແກ້ວລົງ 50% ເນາະ ແລະ ຊາວນາທີ່ຢູ່ໃນກຸ່ມນີ້ເນາະ ທຸກຄົນຈະຕ້ອງປະຕິບັດຕາມຂໍ້ຕົກລົງຂອງພວກເຮົາ ເພື່ອເຮັດແນວໃດໃຫ້ເຮົາສາມາດໃຫ້ພາກລັດນີ້ເພິ່ນຮັບຮອງເອົາວ່ານາພື້ນນີ້ຫັ້ນ ມີທີ່ໄປທີ່ມາແນວໃດ ແລະ ວິທີການປູກແນວໃດ. ສະຫຼຸບກໍຄືວ່າ ເຂົ້າທີ່ຈະມາໃນລະດູນີ້ ລະດູນາແຊງນີ້ ທີ່ຈະເກັບກ່ຽວນີ້ ເປັນເຂົ້າທີ່ມີໃບປະກາດ ວ່າຊັ້ນຊະ. ໃນແຜນຕໍ່ໜ້າ, ທາງໂຄງການແມ່ນໄດ້ມີການກະກຽມດ້ານຕ່າງໆໃຫ້ກັບບັນດາກຸ່ມຊາວນາ, ໂດຍຈະມີການປັບປຸງໂຄງສ້າງ ແລະ ເນື້ອທີ່ການຜະລິດໃຫ້ໄດ້ຈຳນວນ 600 ເຮັກຕາ ເພື່ອຄວບຄຸມໃຫ້ໄດ້ມາດຕະຖານກະສິກຳສະອາດ, ກະສິກຳອິນຊີ ແລະ ນຳໃຊ້ວິທີການປູກເຂົ້າແບບປຽກສະຫຼັບແຫ້ງ ແລະ ເປັນມິດຕໍ່ສິ່ງແວດລ້ອມ, ສ້າງຄວາມຫຼາກຫຼາຍທາງຊີວະນານາພັນໃນທົ່ງນາ ແລະ ສ້າງອະນາຄົດທີ່ຍືນຍົງໃຫ້ກັບກຸ່ມຊາວນາໃນໂຄງການ ຕາມຫົກແຜນງານເສົາຄ້ຳຂອງບໍລິສັດເບຍລາວ ເພື່ອສອດຄ່ອງກັບເປົ້າໝາຍການພັດທະນາແບບຍືນຍົງ ແລະ ເພື່ອຮັບປະກັນໃນການບັນລຸເປົ້າໝາຍ TTZAB.